ເບິ່ງພວກເຈົ້າຫໍ່ບໍ່ທັນ ໄດ້ເກັບຖິ້ມລະພຸ້ນ ຈະເສຍດາຍ. ໂອ້ຍ ພຸ້ນ ເຫັນບໍ່? ໂຕໃດຫໍ່ບໍ່ທັນກໍຊິເອົາອອກ ເຮັດໃຫ້ແມງໝີ່ແມງເມົາມາຕອມ ເຫັນບໍ່? ແຕ່ເສຍດາຍມາຫໍ່ບໍ່ທັນ ຖິ້ມໄປຕົ້ນຄືນພຸ້ນນະ. ເອີຍ ໂຕຫໍ່ທັນກະຊິຫໍ່ນີ້ ເຫັນບໍ່? ນີ້ ອັນນີ້ກະຈັກໜ້ອຍກະຊິລີອອກນີ້ ເຫັນບໍ່? ຫຼົ່ນແລ້ວເດ້ ເຫັນບໍ່? ໂຕໃດມັນບໍ່ນັ້ນກະຊິເອົາອອກແລ້ວຊິຫໍ່ ເຫຼືອໄວ້ຈັກສອງໜ່ວຍ ແລ້ວກະແຕ່ງກິ່ງໄປນຳ ແຕ່ງກິ່ງມັນພ້ອມ. ມາລະບໍ່ອຶດ ໄດ້ວຽກພ້ອມ ໄດ້ທັງຄລິບພ້ອມ. ນີ້ ແຕ່ງກິ່ງ ໂຕອອກດອກກະມີ ໂຕພວມເປັນກະມີ. ນີ້ຊິຫໍ່ນີ້ ມາມື້ນີ້ຊິຫໍ່ ພໍໄດ້ກິນບໍ່? ນີ້ ໂຕນີ້ກະກຳລັງສ່ຳນີ້ນີ້ ເຂົາວ່າເລີ່ມຫໍ່ໄດ້ບໍ່? ຊິລອງຫໍ່ເບິ່ງນີ້ ນີ້ ເຫັນບໍ່? ໂຕເປັນນີ້ກະມີ ໂຕພວກນີ້ຍັງນີ້ ຊິລອງຫໍ່ເບິ່ງ ແຊບໆ ອີ່ພໍ່ອີ່ແມ່ຂ້ອຍຫາຂ້ອຍຫໍ່ໄດ້ນີ້ ຊິຫໍ່ໄວ້ກິນ. ແຕ່ພວກນີ້ລະແມ່ນໄດ້ຖິ້ມແລ້ວນີ້ ເຫັນບໍ່? ນີ້ ຖິ້ມໄປແລ້ວນີ້. ມາແຕ່ງກິ່ງຊົມພູ ແດດ ບໍ່ມີແດດໝ່ອງໃດລະ ຂ້ອຍເຮັດວຽກໝ່ອງນັ້ນເດ້. ໃຫ້ເບິ່ງຕົ້ນຊົມພູຂ້ອຍ ມັນກໍບໍ່ໄດ້ໃຫຍ່ເດ້ ຂ້ອຍກໍຕັດແຕ່ງມັນຈັ່ງຊີ້ລະ ນີ້ ໃຫ້ເບິ່ງ ແຕ່ງໄປນຳ ເຮັດວຽກໄປນຳ. ໂອ້ຍ ນີ້ຫໍ່ໄວ້ກໍຕຸຍເບິດລະນີ້. ແຕ່ງມັນໄປພ້ອມເລີຍ. ສຸດແລ້ວນີ້ວ່າຊິເຮັດອັນແຕນອັນຕໍ່ນະ ຕອດເຈັບມືງັບ ອັນນີ້ກໍຍັງບໍ່ມີແຮງງັບ ງັບອັນນີ້ນະ. ມື້ນີ້ມີແຮງໜີບລະ. ນີ້ລະ ມາແຕ່ງຕົ້ນມັນພ້ອມ ຮັກສາໄປນຳ ໃສ່ປຸຍໝັກໄປພ້ອມ. ເຂົ້າໃຈ ເດ້ ຖັງນ້ຳຂ້ອຍກໍເຮັດນ້ຳຢົດໄວ້ພ້ອມ ນ້ຳຢົດໄວ້ນຳ. ອັນນີ້ກໍບໍ່ໄດ້ລະນີ້ ໄດ້ທີ່ເດັດອອກ ໂອ້ຍ ຖິ້ມເບິດເລີຍນີ້. ອັນນີ້ຄືກັນນີ້ ຫໍ່ບໍ່ໄດ້ ລອງເບິ່ງ ຊິລອງຫໍ່ເບິ່ງວ່າມັນຊິເອົາທັນບໍ່. ໂຕໃດຫໍ່ບໍ່ທັນກໍ